ສະບາຍດີ. ດຽວນີ້ພວກເຮົາກໍໄດ້ອອກມາຕະຫຼາດສຸວັນນີໂຮມເຊັນເຕີ ຢູ່ນະຄອນຫຼວງວຽງຈັນ. ອັນນີ້ກໍຢາກຄ້າຍຄືກັນກັບແບບຕະຫຼາດໂຮມດີໂປ້. ເຮົາຊິເຂົ້າໄປຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ວ່າເພິ່ນມີຫຍັງແດ່ຢູ່ຂ້າງໃນ. ໂອ້ ທາງໃນນີ້ກະກວ້າງໃຫຍ່ດີ ມີຫຼາຍສິ່ງຫຼາຍຢ່າງ. ໂອເຄ ໂຈ້ ນີ້ໄປ ກ້ອງເຮົາແຈ້ງແທ້ໃດ ຍ່າງເບິ່ງລຳໂພງ ລຳໂພງ. ດຽວເດີ ດຽວອ້າຍມາຈ່າຍເງິນແລ້ວເຮົາໄປຖ່າຍນຳກັນ. ເບິ່ງພີ້ກ່ອນແມ່ ເບິ່ງພີ້ walk around here. ໄປ. Yeah ນີ້ເຮົາເບິ່ງວ່າ ມື້ນີ້ກໍໄດ້ອອກມານຳມິສເຕີລັດ. ເຄື່ອງຢູ່ນີ້ມີແຕ່ແນວດີໆ. ບໍ່? ເຮົາຊື້ໃສ່ເຮືອນໃສ່ຊານເຮົາ ເຮົາຕ້ອງໃສ່ແນວດີ. ໄດ້ລົງທຶນໜ້ອຍໜຶ່ງ. ລົງທຶນໜ້ອຍໜຶ່ງ. ແຕ່ວ່າຊື້ມາແລ້ວຄຸ້ມຄ່າໂລດ ມາຊື້ຢູ່ນີ້. ກະໂຫຼກະຄັກ. ມາເບິ່ງກະໂຫຼພີ້. Ceramic tile. ດຽວເດີ ດຽວ ດຽວ. ໂອ້ ອັນນີ້ຊິເປັນແນວໃສ່ພື້ນເຮືອນບໍ່ນີ້? ພື້ນເຮືອນແລ້ວນີ້. ພື້ນເຮືອນເນາະ. ວ້າວ ມີຫຼາຍພຸ້ນນະ. ໂອ້ ຢຽບໄດ້ບໍ່ນີ້? ວ້າຍ ຮະ ຊ່າງເວົ້າແຕ່ໂຈ້ ໂຈ້ກໍໄດ້. ໂອ້ ໂອ້ ງາມເວີຍ. ແຕ່ພື້ນເຮືອນ ເຮົາປຸກເຮືອນງາມໆ ເຮົາກໍເອົາຊິໄປໃສ່ເຮືອນເຮົາ. ໂທ້ ງາມຫຼາຍ. ງາມແມ່ນບໍ່? ມື້ນີ້ເຮົາມານີ້ ຍ້ອນວ່າອັນນ່າ ເບິ່ງ ຊິແນະນຳເລີຍ. ອ່າງຖູແຂ້ວຫັ້ນນະ. ຂ້ອຍຊື້ໃສ່ຫ້ອງແຖວນີ້ ແລ້ວຂ້ອຍລະໄປຊື້ໂຕທີ່ບໍ່ມີຂານະໂຈ້ ເອົາໄປຍິງໃສ່ຝາ ແລ້ວບັດນີ້ຈັກເຂົາເຈົ້າໄປເຮັດຈັ່ງໃດຮູ້ ແລ້ວມັນລຸລົງ ມັນລົ້ມລົງຫັ້ນນະ ແຕກ. ອັນນ່າ ບັດນີ້ຂ້ອຍແນະນຳ ຄັນຊິຊື້ອັນອ່າງຖູແຂ້ວນະ ຕ້ອງໃຫ້ມີຂາພ້ອມໂລດ. ມັນຈັ່ງບໍ່ຕົກແຕກຫັ້ນນະ. ດຽວມື້ນີ້ເລີຍມາຊື້ໂຕທີ່ມີຂາ. ຍ່າງໄປຍ່າງມາເຈີລຳໂພງຄັກ ກໍເລີຍຊິເອົາລຳໂພງນຳ. ໂອ້ ໄປຍ່າງ. ສະຫຼຸບແລ້ວຊື້ອ່າງລ້າງ ອ່າງຖູແຂ້ວຫັ້ນຕ້ອງເອົາໂຕມີຂານຳ. ໂຕແຂນຝາບໍ່ຮັບປະກັນນະ. ທາງນີ້ຊິເປັນອັນ tile ເບິດເນາະ ນີ້ນີ້. ອັນນີ້ແຜ່ນໜຶ່ງບໍ່ນີ້? ແຜ່ນໜຶ່ງບໍ່ນີ້ ລາຄາ 440,000 ນີ້ ແຜ່ນດຽວບໍ່? ຮະ? ກ່ອນ. ໂອ້ ອາດຊິແມ່ນເດີໂຈ້ ມັນຂອງດີຂອງແພງ. ແຜ່ນໃຫຍ່ເນາະ. ແລ້ວເພິ່ນກໍເຮັດເປັນຫ້ອງອັນນີ້ອີກໂຈ້ ຕິດໃຫ້ເບິ່ງຫັ້ນນະ. ໂອ້ ອອກມາຊິເປັນແນວໃດ? ແບບເພິ່ນເອໃຫ້ເບິ່ງເລີຍເນາະ. ອັນນີ້ມັນຢູ່ສຸວັນນີການຄ້າສາຂາສີໄຄ. ອັນນີ້ເປັນບ້ານສີໄຄ. ນີ້ງາມບໍ່? ໂອ້ ງາມແລ້ວບໍ່? ນີ້ ໂຮມດີໂປ້ເນາະ ແບບໂຮມດີໂປ້. ແມ່ນແລ້ວ. ໂອ້ ເພິ່ນແຕ່ງເຮືອນຄົວ. ວ້າວ ແຕ່ວ່າມັນມີຄຳຖາມອັນໜຶ່ງແຫຼະໂຈ້. ມີແຕ່ຄຳຖາມອັນດຽວ. ອີຫຍັງ? ເງິນນັ້ນມີໄໝ? ໂອ້ ມີເງິນບໍ່ເພິ່ນວ່າ. ຢູ່ລາວມີຄົບ ມີໝົດ. Do you have money? ນີ້ນະ ເຮືອນຄົວ. ງາມ. ວ້າວ ເຄື່ອງຂ້ອຍຕົກແຕ່ງຢູ່ເຮືອນ ແຖວຫ້ອງເທີນ ຂ້ອຍມາເອົາຢູ່ນີ້. ໂອ້ ຕົກແຕ່ງເຮືອນມາເອົາຢູ່ພີ້ເບິດ. ແມ່ນລະ ຂອງຂ້ອຍ. ຢູ່ນີ້ເບິດ. ວ້າວ ເພິ່ນກໍລົງທຶນຄັກເນາະ ເຮັດຫ້ອງໃຫ້ເບິ່ງເລີຍ. ຫ້ອງນ້ຳອັນນີ້ນະ ມີອ່າງ ນະ ຈາຄູຊີ. ວ້າວ ນະ ໂຟ ບົດໆໆໆໆ 109 ລ້ານ. ວ້າວ. ໂອ້ ແຕ່ວ່າ 30% ເດ້ ແຕ່ລະອັນນີ້ໂຈ້. ເພິ່ນຫຼຸດໃຫ້ 30% ອີກ. ອັນນັ້ນກໍຫຼຸດ 30%. ໂອ້ ເອົາ ທຸກອັນຫຼຸດໝົດເດ້ນີ້ໂຈ້. ຫຼຸດ 30% ເບິດເນາະ. ວິດີໂອນີ້ເຮົາກະຕາງຖ່າຍໃຫ້ພີ່ນ້ອງຢູ່ປະເທດອາເມລິກາເບິ່ງນຳ. ຄັນຄິດຢາກມາປຸກເຮືອນຢູ່ພີ້. ຄັນຄິດຢາກມາປຸກເຮືອນ. ສະໄໝແຕ່ກີ້ບໍ່ໄດ້ມີເດ້ເນາະ ຮ້ານແບບນີ້ເນາະ. ຂ້ອຍກໍບໍ່ແນ່ໃຈ ແຕ່ວ່າດຽວນີ້ມີຄົບໝົດ. ມີຄົບເບິດ. ຄົບໝົດ. ສະໄໝທີ່ກໍຊິມີຫັ້ນແຫຼະໂຈ້ ແຕ່ເຮົາບໍ່ໄດ້ມາເບິ່ງ ເຮົາບໍ່ຮູ້ເລີຍ. ຫາກແຕ່ວ່າດຽວນີ້ເພິ່ນພັດທະນາຫຼາຍພຸ້ນນະ ເພິ່ນລົງທຶນເຮັດຫຼາຍຫ້ອງໃຫ້ເບິ່ງ. ໂອ້ ອັນນີ້ກໍເປັນພື້ນເຮືອນບໍ່ນີ້? ຕົວນີ້ນີ້ເປັນຝາຫ້ອງ ແມ່ນແລ້ວ ເນາະ ພື້ນ. ມັນກໍມີຫຼາຍຂະໜາດ ຕຶກໆ ໜ້ອຍໃຫຍ່ ພຸ້ນນະ. ມັນຝາຫ້ອງນ້ຳໂຈ້. ຝາຫ້ອງນ້ຳເນາະ. ຝາຫ້ອງນ້ຳ. ອັນນີ້ກໍອາດຊິເປັນສາອາບນ້ຳ ເພາະວ່າໄປຕິດສາອາບນ້ຳບໍ? ຕິດຝາຫ້ອງນ້ຳຫັ້ນແຫຼະ. ນີ້ເດ້ ຝາຫ້ອງນ້ຳເນາະ. ມາຍ່າງເບິ່ງມັກຕົວໃດ ເອົາເຮັດຄືເຈົ້ານີ້. ໂອ້ ຄັກເວີຍ ເຫຼື້ອມ ງາມ. ມີແຕ່ແນວດີໆນະຢູ່ນີ້. ຂອງດີ. ຊິເປັນຊາວເວີຂອງເພິ່ນ. ຂອງດີ ແລະລາຄາກໍດີຄືກັນໂຈ້. ນີ້ງາມບໍ່ນີ້? ບາງອັນກໍບໍ່ເປັນ 30 ອັນນີ້ກໍຫຼຸດ 70 ພັນ. ບາດເທີບ 30% ອອກ. ໂອ້ ໂຕນີ້ອັນນ່າ 9 ລ້ານ. 9 ລ້ານກໍປະມານອັນນ່າ ລຳໂພງເຮົາ 400 ລຳໂພງເຮົາແມ່ນ 7 ລ້ານ ລຳໂພງ 400 ປາຍເນາະ. ໂອເຄ ຊື້ໄປຢອງໃສ່ຫ້ອງນ້ຳ. ໂຕນີ້ 200 ປາຍນີ້. ຫຼຸດ 70% ອີກ. ກໍໂອເຄ. ບໍ່ຮອດ. ບໍ່ ຫຼຸດ 70 ພັນກີບ. ໂອ້ 70 ພັນເນາະ. ເຢ 200 ປາຍ ແລ້ວກະຊາວເວີ ຟາກພີ້ຊິເປັນຊິງ. ມັນເປັນໂຊນ ເປັນໂຊນ. ໂອ້ ອັນນີ້ກໍຊິເປັນຄັ້ງທຳອິດເຮົາໄດ້ອອກມາຕະຫຼາດ ໂອ້ ແບບນີ້. ໂອ້ ໂຈ້ບໍ່ໄດ້ເຄີຍມາເຫັນເນາະ. ບໍ່ເຄີຍ. ແມ່ນຮ້ານຂາປະຈຳຂ້ອຍ. ໂອ້ ມັນມີປຸກ ມີການປຸກແລ້ວມັນມາຊື້ຢູ່ນີ້ໂລດ. ແລ້ວເພິ່ນມີຄົບເບິດເດ້ ກອກນອກກອກນ້ຳ. ແປວ່າເຄື່ອງ ພາຍໃນເຮືອນ ປຸກເຮືອນໃໝ່ແລ້ວມັນຢູ່ນີ້ແລ້ວນີ້. ເຄື່ອງໄປໃສ່ບ້ານໃສ່ຫຍັງຢູ່ນີ້ເບິດເນາະ. ແມ່ນ ສ່ວນຫຼາຍ. ສ່ວນຫຼາຍ. ແຫວນງາມ. ໂອ້ ແຫວນ ມັກຫຼູຫຼາບໍ່ຮູ້ເນາະ. ຫຼູຫຼາ. ໝົດໃດມີເບິດ. ເດ້ ຂ້ອຍກໍມາເອົາອັນນີ້ເດ້ ໃສ່ຫ້ອງແຂກ. ມັນແມ່ນຫຍັງອັນນີ້? ເອົ້າ ເຮືອນຄົວເດ້. ໂອ້ ເຮືອນຄົວເນາະ. ຂ້ອຍກໍມາຊື້ຢູ່ນີ້ນະ. ເຈົ້າເຫັນບໍ່ ວິດີໂອຂ້ອຍເອົາລົງ? ເອີ ເອີ. ຕົວນີ້ແຫຼະ ແຄບິເນັດ. ເອີ ນີ້. ພວກນີ້ຊິເປັນພົມ ພົມປູເຮືອນ ໃສ່ເຮືອນ. ໂອ້ ໂຕນີ້ອັນນ່າ 8 ແສນ. 818,000. ໂອ້ ຄັກຢູ່ບໍ່? ຄັກໆ. 7 ແສນ. 7 ແສນ. ກໍບໍ່ໄດ້ແພງເນາະ ຖ້າແມ່ນສຳລັບບາງຄົນເນາະ. ເອີ ສຳລັບບາງຄົນ. ກໍໂອເຄ ລາຄາໂອເຄ. ມີຄົບພຸ້ນ. ໂອ້ ເພິ່ນກໍມີ ຈັກຕັດຫຍ້າກໍມີ. ຈັກຕັດຫຍ້າ ແລ້ວກໍ power tools. ໂອ້ ໝອງມັນງາມ ມັນງາມ. ພະນັກງານເພິ່ນກໍຫຼາຍ ແຕ່ລະຈຸດ ແຕ່ລະຈຸດ ຈະເບິ່ງໄດ້ນີ້. ຍິ້ມແຍ້ມແຈ່ມໃສ ເຈົ້າສັງເກດບໍ່? ຍິ້ມໝົດທັງສອງຄົນ. ສະບາຍດີ. ໂອ້ ນີ້ກໍຄັກເດ້. ນີ້ຊິເປັນ ເຮັດໄວ້ຫຼັງບ້ານຄັກເດ້. ຕັ້ງຫຼັງບ້ານ. ເຮັດອອກແບບແນວນີ້ ເຮົາກໍຊິບໍ່ໄປເຮັດໃສ່ຫຼັງບ້ານບໍ່ໂຈ້. ຊິໄປໃສ່ ແຕ່ຕ້ອງໄປຊື້ພົມນີ້ກ່ອນເນາະ. ໄປ ຫຼັງຈາກນີ້ເຮົາໄປເບິ່ງພົມຊະນະ. ນີ້ໄປເບິ່ງອັນສະປີເກີໃຫ້ພີ່ນ້ອງເບິ່ງວ່າຊິເອົາຕົວໃດໄປໃສ່ນີ້. ເພິ່ນເອົາໄປແລ້ວເດ້. ເອົາໄປແລ້ວບໍ່? ມື້ນີ້ເຮົາມາໄດ້ລຳໂພງແດ່ ເຫຼືອໜ່ວຍດຽວນັ້ນ ເອົາຂອງເພິ່ນຊ້ຳຊະ ເພິ່ນເອົາໃຫ້ຊ້ຳ. ລາຍເຮືອນຄົວ. ໂອ້ ນີ້ ອັນນີ້ຖ່າຍອັນຈັກຊັກຜ້າໃຫ້ພີ່ນ້ອງໄດ້ເບິ່ງ. ຈັກຊັກຜ້ານີ້ ໂອ້ ມີຫຼາຍແບບເນາະ. ຫຼາຍແບບ. ໂຕນີ້ລາຄາ ເບິ່ງໄປຕາມຂະໜາດນະ ວ່າຈັກກິໂລ. 6,400,000. ແລ້ວລຸ້ນນີ້ ໂອ້ ເພິ່ນກໍມີຄົບເບິດ. ໝໍ້ນ້ຳອຸ່ນ. ນີ້ຢູ່ລາວເພິ່ນຊິໃຊ້ຊາວເວີແບບນີ້ເນາະ. ມີໝໍ້ນ້ຳອຸ່ນ ແລ້ວກໍຄັນໝໍ້ນ້ຳອຸ່ນນີ້ເຮົາສະບາຍດີ. ເຮົາຕ້ອງຕໍ່ສາຍດິນນຳ. ອັນນີ້ ໃສ່ສາຍດິນແລ້ວມັນຊັອດເດ້. ສຳຄັນຕ້ອງໄດ້ໃສ່ ຕໍ່ສາຍດິນ. ນີ້ ຕູ້ເຢັນ. ຕູ້ເຢັນ. ເດ້ ເຮົາມາເອົາລຳໂພງນີ້ມື້ນີ້. ໂອ້ ລຳໂພງເຮົາເພິ່ນເອົາໄປແລ້ວ. ເອົາໄປແລ້ວເນາະ. ເຫັນແລ້ວ. ລຳໂພງເໝືອນເພິ່ນມາຫາເອົາມາໃໝ່ ເພິ່ນເອົາມາລອງເບິ່ງໜ່ວຍໜຶ່ງເບິ່ງວ່າຊັ້ນ. ເຂົາກໍເລີຍເອົາເລີຍຊະ. ຟັງກໍໂອເຄ. ທີວີ. ໂຈ້ ພວກຂ້ອຍຕ້ອງເວົ້າເບິ່ງ ມີແຕ່ຄົນຍິ້ມ ເບິ່ງ ມີແຕ່ຄົນຍິ້ມແຍ້ມແຈ່ມໃສ. ໄກໆກໍຍິ້ມ ມັນຈະເບິ່ງມາ. ໂອ້ ໃຫ້ຍິ້ມໃຫ້ຂາຍ. ໄປ ເຮົາໄປເຊັກບິນ. ເອົາລຳໂພງ. ນີ້ຊິເປັນທາງ customer service. ລຳໂພງກັບເອົາຖ່ານໃສ່ໄມ ກັບເອົາຖ່ານ. ຜູ້ເພິ່ນບໍລິການດີຂະໜາດ ໂຈ້ ເບິ່ງເລີຍ. ບໍລິການດີຂະໜາດເດ້. ຮ້ານນີ້ ຊື່ຮ້ານສຸວັນນີການຄ້າ ສາຂາສີໄຄ ບ່ອນເຮົາຢູ່. ຮ້ານຂາປະຈຳອ້າຍ. ຄັນມີປຸກຫ້ອງແຖວແລ້ວແມ່ນມາເອົາເຄື່ອງຢູ່ນີ້ໂລດ. ອັນນີ້ເພິ່ນຊິໃສ່ອັນນ່າ ເຮົາຊື້ລຳໂພງນັ້ນໄດ້ໄມມາພ້ອມ. ໂອ້ ເດ້ໆໆ ແມ່ນບໍ່? ໄປເບິ່ງ ໄປເບິ່ງລຳໂພງ. ນີ້ແມ່ນແບບເພິ່ນເດ້. ນີ້ເນາະ. ເພິ່ນອອກມາຊື້ອ່າງລ້າງໜ້າ ແລ້ວກໍເລີຍມາເຫັນລຳໂພງເນາະ. ມາຊື້ອ່າງລ້າງໜ້າ ແລ້ວມາເຫັນລຳໂພງ ແລ້ວເພິ່ນກໍເລີຍຊື້ ລາຄາ 7,068,000. ໂຊກນີ້ບັດນີ້ ຈົມມົນບັດນີ້ກ່ອນ. ເອົາໄປ ຂໍໃຫ້ໄດ້ເດີ ພຽງ ສ່ຽງໂຊກຫຍັງນີ້ ນີ້ ຈົກລາງວັນເດ້. ຈົກລາງວັນ ລ້ານໜຶ່ງໄດ້ໃບໜຶ່ງ. ແມ່ນ ເພື່ອລຸ້ນໃຊ້ເຄື່ອງໃຊ້ໄຟຟ້າ ລ້ານໜຶ່ງ. ໂອ້ ໂອ້ ໄດ້ ໂອ້ ແປວ່າຜູ້ໃດຊື້ຮອດລ້ານໜຶ່ງ ແລະໄດ້ໃບໜຶ່ງ. ລ້ານໜຶ່ງໃບໜຶ່ງ. ນີ້ໄດ້ຈັກຊັກເຄື່ອງ. ໂອ້ ເອົາ ເຈົ້າໄດ້ຈັກໃບຫັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເຈັດໃບ. ເຈັດໃບ. ຄົບຕາມນັ້ນເລີຍນະ. ຕຶ້ງ ຕຶ້ງ ປິວໄປ ຖືກຈັກຊັກເຄື່ອງ ຈົ່ງມາ. ໂອ້ ຈົກໄດ້ສອງກໍໄດ້ສອງພຸ້ນຕົວນີ້. ແມ່ນ. ພຽງ. ຂອບໃຈເດີ. ຂອບໃຈນ້ອງ ຊາຍ. ໂອ້ ອັນນີ້ ໂອ້ ເປັນຈັກສັກເຄື່ອງໄດ້ ຈົວມີຄຳນຳຕົວນີ້ນະ. ມີຫຼາຍຢ່າງເດ້ນີ້ ຕູ້ເຢັນນຳອີກ. ຕູ້ເຢັນ ແລ້ວກໍຮີບ. ມີ ຮີບເດີນທາງຕ່າງປະເທດ. ໂທ້ ຄັກຫຼາຍຮ້ານນີ້ນະ. ຊິໄດ້ຢູ່. ໂອ້ ຂອບໃຈຫຼາຍໆ. ຂອບໃຈເດີ. ໂອເຄ ຂອບໃຈ ຂອບໃຈ. ອັນນີ້ເຄື່ອງດຽວ. ໃສ່ອັນອ່າງລ້າງໜ້າ. ໂອ້ ທີ່ເຈົ້າຊື້ ຍັງອ່າງເດ້ຜູ້ບ່າວ. ຮະ? ອ່າງເຂົາໄປເອົາຢູ່ພຸ້ນ. ໂອ້ ເອົາຢູ່ພຸ້ນເນາະ. ມື້ນີ້ພວກເຮົາກໍໄດ້ອອກມາຊື້ອ່າງລ້າງໜ້າເນາະ. ອ່າງລ້າງໜ້າ ມາໄດ້ລຳໂພງ. ໄດ້ລຳໂພງນຳ. ອັນນີ້ຊິແມ່ນຫຍັງນີ້? ອ່າງເຂົາໄປເອົາພຸ້ນບໍ? ໂດຍ. ແມ່ນບໍ? ອ່າງລ້າງ ອັນນີ້ແມ່ນອີ່ຫຍັງນີ້? ອັນນີ້ຂອງແຖມ. ມີຂອງແຖມອີກນະ. ເພິ່ນແຖມໝວກ. ລົບກວນອ້າຍຖອຍລົດເອົາເຄື່ອງສານນີ້ເດີ. ໂອເຄ ໝວກ ແລ້ວເພິ່ນແຖມໂມງບັກງາມໆອີກ. ເບິ່ງດູ ແຖມໂມງ ແຖມໝວກ ແຖມໂມງ. ແຖມໝວກ ແຖມໂມງບັກງາມໆນີ້ນະ. ໂອ້ຍ ຫາໃຊ້ໄດ້ແບບນີ້ນະ. ນີ້ ຊື້ເຄື່ອງເພິ່ນແຖມ. ນີ້ ແຖມ ອັນນີ້ເປັນຂອງແຖມໃຫ້ລ້າໆນີ້. ອັນນີ້ກໍແຖມ. ແຖມ ອັນນີ້ກໍແຖມ. ກໍຂຶ້ນນຳເຮົາສັ່ງເວົ້າດອກ. ໂອ້ ແລ້ວເພິ່ນແຖມອັນດຽວ. ແຕ່ລົມໄປລົມມາເພິ່ນແຖມສອງ. ເພາະວ່າເຮົາບໍ່ຢາກໄດ້. ເກັບໄວ້ໃຫ້. ບັດນີ້ຊິໄປເອົາອ່າງລ້າງໜ້າເນາະ. ເຮົາໄປພິກອັບຢູ່ພຸ້ນ. ໂອ້ ອັນນີ້ເພິ່ນເຮັດແບບຢູ່ຕ່າງປະເທດເລີຍ. ເວລາເຮົາສັ່ງບາງເຄື່ອງຫັ້ນນະ ເຮົາຈ່າຍເງິນຢູ່ພຸ້ນແລ້ວ ແລ້ວເພິ່ນມີເອົາໃບໃຫ້. ສຳລັບຕົວນ້ອຍຫັ້ນ ເຮົາມາພິກອັບເອງ. ແຕ່ອັນນັ້ນໜັກໆ ເພິ່ນເອົາໄປສົ່ງເຮືອນ. ໂອ້ ໜັກ ເອົາໄປສົ່ງເຮືອນ. ແບບຊື້ກະໂລ້ກະເລ້ ມີຫຍັງໜັກໆຫັ້ນນະ ເອົາໄປສົ່ງຮອດບ້ານ. ເພິ່ນໄລ່ຄ່າສົ່ງນຳບໍ່ ຫຼືວ່າ? ອໍ ຟຣີ. ຟຣີເນາະ. ແຕ່ຊື້ແລ້ວກໍເພິ່ນສົ່ງຫັ້ນນະ ລາຄານັ້ນມັນຊື້ແລ້ວກໍສົ່ງ. ໂອ້ ໂອ້ ຄັກຫຼາຍ. ຫາກແຕ່ວ່າຂອງເຮົາຊິເອົານີ້ມັນນ້ອຍເນາະ. ມັນນ້ອຍ ເຮົາເອົາເມືອເອງ. ເອົາເມືອເອງ. ເຮົາຄັນໄວລຸ້ນແດ່ໃຈຮ້ອນ ຢາກເອົາເມືອ ຟ້າວໃຫ້ນາຍຊ່າງໃສ່ໄວໆ. ຄັນສົມມຸດວ່າຊິເຮົາໃຫ້ເພິ່ນເມືອສົ່ງເດ? ມັນຊ່ວຍນີ້ແຫຼະ. ຄັນສົມມຸດວ່າເຮົາບໍ່ຢາກເອົາເມືອ ເພິ່ນກໍໄປສົ່ງຮອດບ້ານເນາະ. ເພິ່ນໄປສົ່ງບ້ານ. ສົ່ງຟຣີອີກ. ສົ່ງຟຣີ ລວມລາຄານັ້ນນະ. ປາໂທ້ ໂອ້ ມາລະ ໂອ້ ເດ້ ເພິ່ນອອກມາຊື້ອ່າງລ້າງໜ້າ. ເອົາໄມ້ອອກກ່ອນ ໃສ່ໄມ້ໄປນຳຫວາ? ໄມ້ອອກເລີຍ. ມື້ນີ້ແຜນຂອງເພິ່ນກະອອກມາຊື້ອ່າງລ້າງໜ້າ ເລີຍເຫັນລຳໂພງ ແລ້ວເພິ່ນກະຕິດໃຈ ກະເລີຍຊື້ໜ່ວຍລຳໂພງໜ່ວຍໜຶ່ງ. ວິດີໂອນີ້ເຮົາກະໄດ້ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ອັນນີ້ກະຊິເປັນຕະຫຼາດສຸມະນີການຄ້າ ສຸມະນີໂຮມເຊັນເຕີ ຢາກຄ້າຍໆຄືຕະຫຼາດໂຮມດີໂປ້ຢູ່ອາເມລິກາແບບດຽວກັນເລີຍເນາະ. ເພິ່ນກະມີເບິດທຸກສິ່ງທຸກຢ່າງ. ອັນນີ້ກະຊິຢູ່ບ້ານສີໄຄ ນະຄອນຫຼວງວຽງຈັນ. ຖ່າຍໃຫ້ພີ່ນ້ອງໄດ້ເບິ່ງຊື່ໆເນາະ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ຄັກຫຼາຍ ຄັກຫຼາຍ.